ດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີຈ້າ. ມື້ນີ້ກະເຊັ່ນເກົ່າເຊັ່ນເດີມພີ່ນ້ອງ ໃສ່ຂີ້ຈິຫຼໍ່ອີກແລ້ວ. ນີ້ພີ່ນ້ອງ ຈິຫຼໍ່ເຮົາ ໄປ ໄປລ້າງຖ້ວຍ. ຄືຊິວ່າແຊງ ສະບູໄປໃຫ້ແມ່ເຈົ້າໃຫ້ລ້າງ ໄປ ໄປລ້າງໃຫ້ລາວ. ແຕ່ຊິແລ້ວພີ່ນ້ອງເອີຍ ຫຼາຍເຕີບເດ້ນີ້. ດຽວໃສ່ແລ້ວເຮົາກໍຊິມານັບກັນວ່າໄດ້ຈັກໂຕພີ່ນ້ອງ ຖ້າລຸ້ນນຳກັນເດີ. ຕີນໃສ່ເປັນຕາຂີ້ດຽດເລີຍ. ອັນ ບໍ່ໄດ້ລ້າງ ອັນ ມາແຕ່ຂຸດຈິຫຼໍ່ນະ. ໄປຊິເປັນ ຖິ້ມລົງໝ່ອງເກົ່າບໍ່ນີ້ນະ. ດຽວຕໍ່ຄືບໍ່ນັ້ນກໍຄື ຫາມເອົາເດ້. ໂອ້ຍ ນ້ຳນີ້ນະ ເອົາໄປເທໄກໆ ມັນຈັ່ງບໍ່ເໝັນ. ເອົາອອກແນ່ ຕີນໃຫຍ່ມັນນີ້ ມັນຊິບາດຄໍເລີຍ. ແຕ່ຊິມີຜູ້ໃດກິນບໍ່ຕີນບໍ່ຍາຍ? ເຫັນວ່າກໍໄດ້ ພາຊິມາຍຸງມາຍາງຢູ່ພຸ້ນ. ໃຊ່ ໃຊ່ ອັນນີ້ ບໍ່ ຊິມີຜູ້ໃດອັນກິນຕີນໃຫຍ່ມັນຢູ່ບໍ່? ອັນນັ້ນເປັນອີກຂາເຂົາກິນ ພາຊິຂະຍຸງຂະຍາງຢູ່. ເວົ້າແດ່ເດີເຈົ້າ ຄືບໍ່ປາກພີ່ນ້ອງ ມາອັນເຮັດກັບຜູ້ສາວເດ້ ສາມສາວ. ແຕ່ວ່າສະບາຍດີ ເຂົາເຈົ້າມີເສຍມ້ອຍຢູ່. ເຮລໂລ ເຫັນເຄິ່ງໜຶ່ງ ເຮລໂລ. ບໍ່ເຂົ້າກ້ອງດອກພີ່ນ້ອງ ຈັກໜ້ອຍຊິອອກແສງ. ແຕ່ຢ້ານນະພີ່ນ້ອງເນາະ ຊິເປັນຫຍັງຄັນເຂົ້ານຳກັນສາມຄົນທັງສອງທາງ. ບໍ່ອອກ ບໍ່ໄດ້ຢ້ານອອກສອງແສງ. ແຕ່ຢ້ານ ເຮົາບໍ່ຢາກເຂົ້າກ້ອງຫຼາຍ. ເຫັດເຮົາປົ່ນອີກບໍ່ຈັກວ່າ. ໄປຫາ ຊ່າງກະດອກເລີຍ. ຕົວໃຫຍ່ເນາະ ສະປະເປະເປະ. ໂອ້ໂຫ ຊ່າງກະດອກເລີຍ. ສະປະຕົວໃຫຍ່ ຕົວໃຫຍ່ແທ້ອັນນີ້ ເປັນຕາຢ້ານ. ອີພໍ່ອີແມ່ຈິຫຼໍ່. ໂຕລະບາດກໍພໍຊື້ ຂີ້ແຕກຂີ້ແຕນ. ໂຕໃຫຍ່ເລີຍພີ່ນ້ອງເອີຍ ແຕ່ລະຈິຫຼໍ່ຂອງ ນີ້ ນີ້ໂຕໃຫຍ່ໆ ແຕ່ສະອອນ. ໂຕຜູ້ພັດມັນເນາະ. ໂຕຜູ້ພັດມັນພັດໂຕດເຮີ້ຍ. ສີ່ຄົນ ຜູ້ລ້າງຖ້ວຍກໍລ້າງໂລດ. ປ້າດ ທາງນີ້ຍັງເປີດເສື້ອມາລືມ. ສີ່ຄົນມາລ້າງ ເຈົ້າແລ້ວລ້າງຖ້ວຍ. ສີ່ຄົນ ໃຄຈະໄປລ້າງຖ້ວຍ? ຮະ? ເຂົາໃສ່ ເຂົາມາໃສ່ເດັກນ້ອຍນີ້ລ້າງຖ້ວຍນະ. ໃຜຍັງເປັນເດັກນ້ອຍກໍໝູ່ກັບຜູ້ນັ້ນລ້າງ. ໜ້າ ຄົນຊິວ່າໄຂ່ ກໍບໍ່ມີໄຂ່. ມື້ໃດກໍບຸນທາງນັ້ນນະ. ເຂົາຊິມາໃສ່ແມ່ນີ້ໄດ້ລ້າງ. ວັນທີ 29 ບໍ່? ບຸນ ຮະ? ບຸນຫຍັງເນາະ? ບຸນຫຍັງ? ບຸນອັນນັ້ນນະ. ບຸນໃຫ້ນາງຟ້າເດ້ ໄປລ້າງຖ້ວຍ. ບຸນອັນນັ້ນນະ ນາງຂ້ອຍກໍບໍ່ລືໃສ່ ໃສ່ໂລດ. ມັນຊິໄດ້ ເຈົ້າພາກັນໄປ ລ້າງບໍ່? ບໍ່ໄດ້ເບິ່ງ ລືມ. ເຈົ້າຊິພາກັນໄປນະ ມັນຊິໄດ້ນາງ 29 ບໍ່? 29 ເດືອນໃດເດືອນ? ເດືອນນີ້ແຫຼະ. ແມ່ນບໍ່? ເດືອນໃດ? ກໍເດືອນນີ້ ເດືອນນີ້ແລ້ວ. ແມ່ນຕິ? ເດືອນກ່ຽວເຂົ້າແລ້ວວະ? ເດືອນໜ້າ. ເດືອນໜ້າບໍ່? ຫຍັງ? ບຸນນະ ແຂ່ງເຮືອນ ແຂ່ງເຮືອນນະ. ອັນນາງຫ້ວຍກອກນະ ເດືອນນີ້ແລ້ວ. ແຂ່ງເຮືອເດ້. ມື້ອື່ນມື້ຮືນີ້ບໍ່ພໍ່? ແມ່ນບໍ່? ເດືອນນີ້ຊະບໍ່? ເອົາໄດ້ຊິມີເງິນໄປ ເອົາໄດ້ຊິມີເງິນໄປທ່ຽວຊະບັດນີ້ນະ. ໂອ້ຍ ຊິບໍ່ໄດ້ໄປນຳໝູ່ແລ້ວເນາະ ສາວແທນບໍ່ມີເງິນ. ອີ່ຕົນ ໂອ້ຍ ອີ່ຕົນເດ້. ເອ້ ບໍ່ມີເງິນມີຄຳໄປ ບໍ່ໄດ້ໄປນຳໝູ່ແລ້ວ. ບໍ່ມີເງິນໄປກະຍ່າງໂກໂກ້ປານນີ້ ແວ່ນຢູ່ເທິງຫົວ. ຊົມຊໍຂະໜາດນີ້ ຊິບໍ່ມີເງິນ. ໂອ້ຍ ບໍ່ມີເງິນກະຍ່າງມີແວ່ນໃສ່ຫົວຢູ່. ມີແຕ່ແວ່ນ ບໍ່ມີເງິນ. ຊົມຊໍຂະໜາດນີ້. ເອົາແວ່ນເຮົາຄືບໍ່ຢູ່ເຮືອນເຈົ້າ? ເອົາ ໃຫ້ບໍ່ຢູ່ ເຈົ້າຂອງຕິບໍ່ຖີບ ມັນຄືບໍ່ເມືອນຳເຈົ້າຂອງ. ບໍ່ໜາ. ເອື້ອຍບໍ່ຊິໄປ ໃສ່ມື້ໜ້າມື້ນັ້ນນະ. ເອີ ຢູ່ໃນຖົງເອື້ອຍ. ແມ່ນແຫຼະ ໄປປ້ອນເຂົາໃນຖົງພາຍນັ້ນ. ເອື້ອຍເກັບອອກຢູ່ ເຫັນຢູ່. ແວ່ນອັນສາຍຕາ ແຕ່ວ່າໃສ່ເປັນບາງຄັ້ງຄາວ ໃສ່ຄູ່ມື້ບໍ່ໄດ້. ມັນແມ່ນບໍ່ແວ່ນສາຍຕາ ມັນຄືຢູ່ເທິງຫົວ. ແວ່ນຫົວ. ອັນທຳອິດກໍໃສ່ຢູ່ດອກ ໃສ່ໄປໃສ່ມາມັນກໍຢູ່ເທິງພຸ້ນແຫຼະບັດ. ເອົາໃສ່ ໃສ່ ໃຫ້ຜູ້ສາວໃສ່ຊະພີ່ນ້ອງເອີຍ. ຜູ້ເຖົ້າລະໄປຫາລ້າງຖ້ວຍ ຜູ້ເຖົ້າຊິໄປຫາລ້າງຖ້ວຍບໍ່? ເຮົາຈະໄປຊື້ອະໄລກັນ? ສຽງເຂົາແຊວໆຢູ່ສູ. ໃຫ້ຄັນໄປກໍໃຫ້ໄປນຳແດ່ເດີ ຕິດດາກຕິດກົ້ນໄປນຳແດ່ ຊິບໍ່ຊື້ຫຍັງດອກ ໄປ. ອ້າວ ດອກໄມ້ຄືງາມແທ້ນີ້. ໂອ້ຍ ຕື່ນເດ້. ໂອ້ຍ ມີອັນດຽວໃນໂລກ. ກົກຫຍັງຄືງາມແທ້? ມີກົກດຽວໃນເຮືອນນີ້ແຫຼະ. ຕອນໃຫ້ແດ່ເດີ ຊິເອົາມາປູກຢູ່ເຮືອນ. ບໍ່ບອກ ບໍ່ບອກ. ເຮັດແນວໃດ? ມີອັນດຽວ ແນວມັນເດ້. ຂໍມາ. ເອົາ ມັນຕ້ອງຕອນອອກມາໄດ້. ຂໍມາແຕ່ດອນຕານ. ບໍ່ແຜ່ບໍ່ພື້ນບໍ່? ແຜ່ຫັ້ນແລ້ວ ມັນຫານ້ອຍໆໜຶ່ງນີ້ເດ້ ມັນກໍເລີ່ມໃຫຍ່ແລ້ວເດ້. ນີ້ເດ້ພີ່ນ້ອງ. ເອົາຫຍັງໄປປູກ ຈຶ່ງບໍ່ຊິເອົາອັນ ກະຕົ້ນມັນແບບນີ້ແລ້ວ ແຕ່ວ່າມັນມີລູກອອກມາກ່ອນ. ແມ່ນຊະບໍ່? ເອີ. ຄືເຕັມຮາງຍັງບໍ່ມີ ລໍລູກມັນກ່ອນ. ຢາກໄດ້ເດ້ ຢາກມາປູກຢູ່ເຮືອນ. ມີແຄ່ນີ້ຈ້າ ຕົ້ນດຽວ ຕົ້ນດຽວໃນໂລກ. ຕົ້ນດຽວໃນເຮືອນກໍວ່ານີ້. ຕົ້ນດຽວໃນໂລກວ່າຊັ້ນນະພີ່ນ້ອງ. ມີຕົ້ນດຽວ. ເຈັບແອວ. ຖ້າມີຕົວດຽວໃນໂລກ ໄດ້ຊິມີລູກມັນຕິ? ໄມ່ໃຊ່ແລ້ວ. ຕົ້ນດຽວໃນບ້ານ. ໃນບ້ານເຮົາມີຕົ້ນດຽວລູກເອີຍ. ອີແມ່ຍັງໄປແບ່ງເອົາເດີນີ້ ອັນນີ້ຫຼາຍຢູ່. ຍ່າງໄປກໍໄປຫາຊື້ສົງກະສານມາເດີ. ເອີ ໄປຫາຊື້ສົງກະສານມາເດີ. ໄປຫາຊື້ເສື້ອ. ໄປຫາຊື້ເສື້ອ ຊື້ໂສ້ງ ບໍ່ໄດ້. ໂອ້ຍ ມັນຊິໄດ້ເງິນ ນະ ເສື້ອໄປໃສ່ນີ້. ມີຢູ່ບໍ່ເປີ? ມີ ມີແລ້ວເນາະ. ຊື້ເສື້ອໃສ່ໄປບຸນນີ້. ມີບໍ່? ໂຕລະ 100. ເສື້ອໂຕລະ 100. ມັນຍັງຊິ 100 ໃຫ້ຢູ່ບໍ່? ກໍ 100 ຄືເກົ່າຫັ້ນແຫຼະວ່າ. ຢູ່ພຸ້ນເອີຍ ຢູ່ພຸ້ນກໍມີແຕ່ໂຕລະ 100 ແຮງຖືກແຫຼະ. ຖ້າໂຕຢາກໄດ້ຖືກກວ່າຫັ້ນກໍເສື້ອຜ້າມືສອງ. ແດດປີໆມາອີກແລ້ວພີ່ນ້ອງ. ຊູຊິ ບໍ່ໄດ້ອຶດ. ໂອ້ຍ ເຂົ້າແລ້ວກໍຊິເກັບຖ້ວຍເກັບບ່ວງເກັບ ໄປກິນຊູຊິ. ມັນຄືບໍ່ມັກວ່ະ. ໄປລ້າງກ່ອນພີ່ນ້ອງເອີຍ. ກິນບໍ່ເປັນວ່ະ. ຍັງບໍ່ເປີດໃຈຢູ່. ເອົາເຂົ້າປາກກໍຍຳໆໆ. ມັນບໍ່ເປັນນີ້ແຫຼະ. ຕັດຮອດໃສແລ້ວ ແລ້ວບໍ່ພໍຕັດຫຍ້ານະ. ຄໍມັນແຂງ ກິນບໍ່ ຕັດຫຍ້າອັນ ກິນບໍ່ລົງ. ຄະແນນໂຕດິບຈັ່ງໃດຊິກິນເປັນ? ອັນໂຕດິບຫັ້ນເດ ກິນບໍ່ເປັນ ໂຕດິບນະ. ເຮົາ ຮະ? ເຮົາກິນດິບບໍ່ເປັນ. ໄປຫຼໍ່ນະ. ໂອ້ ພວກອັນຫຍັງຂອງທີ່ມັນດິບທຸກຢ່າງຫັ້ນແຫຼະ ກິນບໍ່ເປັນ. ຊູຊິມັນບໍ່ໄດ້ດິບ. ຊູຊິພັດຊິດິບ ມັນສຸກເບິດ. ສຸກໃນໃສ ກໍມັນກໍມີພວກປາດິບປາຫຍັງ. ກໍບໍ່ເອົາ ມັນ ເຈົ້າກິນຫຍັງລະນະ? ເຮົາກໍເລືອກເອົາ. ເຈົ້າກິນຫຍັງ ກໍເອົາອັນນັ້ນແຫຼະ. ມີ ມີ ເຮົາກໍກິນອັນນັ້ນ. ເຮົາກິນຄືມີແຕ່ສຸກ ມີແຕ່ກະປູ ມີແຕ່ໄຂ່ຫຍັງ. ມີແຕ່ປູອອກປູອັດ. ເອີ ເອົາ ເຫັນເຂົາເຈົ້າຂາຍ ແຊລມອນ ແຊລມອນກໍຍັງແຊລມອນ. ອັນນັ້ນມັນກໍແບບ ແມ່ນຊະບໍ່? ຄືດິບ ເຫັນເຂົາເຈົ້າຂາຍຄືມີແຕ່ດິບ. ແບບເຂົາເຈົ້າຫຼົ່ນຫັ້ນເດ ປາກໍປາສຸກ. ເຂົາເຈົ້າຂາຍຄືມີແຕ່ດິບເບິດ. ຂ້ອຍລະກິນບໍ່ເປັນ ຂ້ອຍນະບ້ານນອກເນາະ ຄົນບ້ານນອກຢູ່ໄຮ່ຢູ່ນາ ກິນບໍ່ເປັນແລ້ວ. ເຮົາບໍ່ໄດ້ກິນຊູຊິລູກ ເຮົາກິນຊູຊິກ້ອນລະ 5 ບາດ. ເຂົາກໍຊິແມ່ນນັ້ນແຫຼະຊັ້ນນະ. ເອີ ສະເພາະມັນຈັ່ງສຸກ. ກ້ອນລະ 5 ບາດ ກິນຊູຊິ ຊິໄປກິນຊູຊິແພງໆ ມີປັນຍາ. ເຊຟອັນນັ້ນນະ ເຊຟຈີນ ເຊຟອັນ ຍີ່ປຸ່ນ. ຍີ່ປຸ່ນ. ກ້ອນລະ 5 ບາດຕິ 5 ບາດ 10 ບາດ ອັນໂຕອັນໄຂ່ຫວານນັ້ນແມ່ນບໍ່? ເອີ ພວກໄຂ່ຫວານພວກນັ້ນນະບໍ່? ບໍ່. ກໍໄດ້ວ່າຊຸມເຈົ້າກິນປາ ເຮົາຫາບໍ່ເຫັນ ເຮົາໄປມ້ຽນໃສ່ວານນີ້ ເຈົ້າປາດິບ ຫາໃສກໍບໍ່ເຫັນ. ເອົາຢູ່ເຮືອນ 10 ອັນແສນໜຶ່ງ 10 ອັນ ເຮົາວ່າຢູ່ ເຮົາຫາ ເອື້ອຍເອົາໄວ້ຢູ່ເຮືອນແມ່ແກ້ວ. ມັນກໍບໍ່ໄດ້ເອົາມາບໍ່ ວ່າຫາ ວ່າຊິເອົາມາພີ້. ແພງຊິຕາຍອັນກ່ອນ. ຊິແກະຫຍັງວະ? ມັນເປັນຊູຊິອັນນັ້ນ ໂອ້ ໄດ້ບັກຫຼາຍໜຶ່ງກິໂລນີ້ເນາະ. ກໍຊູຊິແພງໆ ຍັງແຊບກວ່າ. ມັນຊິແຊບຢູ່ດອກ ເຮົາຫາກບໍ່ເຄີຍກິນຫັ້ນເດ. ຖ້າເຮົາເຄີຍກິນ ເຮົາເປີດໃຈລອງ ເຮົາກໍໜ້າຊິມັກ ແຕ່ວ່າເຮົາເປັນຄົນບໍ່ກິນດິບຫັ້ນເດ. ເນື້ອດິບກໍຍັງບໍ່ເຄີຍກິນຈັກເທື່ອ ເລີຍບໍ່ກ້າກິນ. ວ່າຊິດິດໄປດິນນຳມັນບ່າຍໂມງ ມັນຈົນແຊດນ້ຳບໍ່ມາເຖິງ ມັນຄ່ຳ. ມັນກະໂພດກະໂພ ມັນກໍຊິວ່າແຫຼະ. ຄົນມີວຽກຫຼາຍເດ້. ມາຖ່າຍຄລິບແລ້ວຄື ເພື່ອຊິວ່າງໄປຫາມັນ. ຕົວໃດ? ບໍ່ໄດ້ແມ່ນຄຣີມທາຜິວ ກັນແດດ ຂ້ອຍກໍບໍ່ໄດ້ໃຊ້ຄືກັນ ຂ້ອຍທາແຕ່ສະເພາະແຕ່ຊິອອກແດດ ແຕ່ວ່າມື້ນີ້ບໍ່ໄດ້ທາ ມື້ນີ້ຂີ້ຄ້ານ. ກັນແດດນະ ຊື້ ກັນແດດນະ ກັນແດດນະ ທານະ. ເປັນໄງບ້າງ ໄປຍັງຊິໄປ. ປີໜ້າພຸ້ນແຫຼະ. ປີໜ້າກໍຍັງຈັກເດືອນ? ສອງສາມເດືອນ ບໍ່ໄດ້ເຫິງປານໃດນະ ແປັບດຽວ. 12 ຄັນຜູ້ຊິຜ່ານໄວນະໄດ້ຢູ່ດອກ. ຄືໄອ້ແທນ ຜ່ານໄວລະຮຽນລະດອງສອງ ຖ້າຜູ້ບໍ່ຜ່ານໄວກໍບໍ່ທັນ. ເດືອນ 8 ເດືອນ 9 ໄປນັ່ງແຮງໄວ 12 3-4 ເດືອນ. ເອົາເພງລົງນັ້ນຜ່ານໄວ. ປ່ອຍເພງລົງໄປພັດວ່າມີຄົນເບິ່ງ. ຈົນເອົາເພງລາວ ເອົາເພງໄດ້ເຫັນຫັ້ນ ຄັນຊັ້ນເຈົ້າຂອງກໍນອນເຊີຍຢູ່ແຄ່ນັ້ນແຫຼະ ຄິດວ່າເອົາລົງໄປແລ້ວຊິໄດ້ເງິນໂລດຕິ. ເຮົາບໍ່ຮູ້ເດ້ ເຂົາວ່າຍາກກະດອກ ທີ່ເຮັດຫຍັງ ເຮັດນັ້ນເຮັດນີ້. ຄິດແຕ່ວ່າເຮົາຢາກໂປຣໂມດຕົວເອງຊື່ໆ ໃຜຊິໄດ້ວ່າຄິດເອົາເງິນ. ໂອ້ຍ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເດີ ໃສ່ຄິດຈະລໍຈ້ະ. ດຽວໃສ່ແລ້ວຈັ່ງຊິຖ່າຍໃຫ້ເບິ່ງເດີພີ່ນ້ອງ ຊິນັບໃຫ້ເບິ່ງວ່າໄດ້ເທົ່າໃດ. ໂອເຄເດີພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເດີ ພົບກັນໃໝ່ຄລິບໜ້າເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ບາຍບາຍ. ຊິປັນພູດກັນນີ້ໄດ້ 200 ພີ່ນ້ອງເອີຍ. ເພາະວ່າຊິເອົາໄວ້ລົງວັດນະທຸກຄົນ. ຊິປັນພູດ ສະແດງຊິເອົາມາຂົ້ວຢູ່ເຮືອນ. ໃຫ້ລາວປະມານຫ້າຫົກ ກະວ່າອັນເມືອແບ່ງກັນ ເຮົາລົງວັດແດ່ ແລ້ວກະເອົາປື້ນ ກະວ່າລາວກິນແດ່.